ສະບາຍດີເນາະ ມື້ນີ້ກະຊິມາກິນນີ້ລະ ສົ້ມໝາກມ່ວງ ກັບແຈ່ວເນາະ. ແຈ່ວ ແຈ່ວນີ້ ແຈ່ວໜຽວເນາະ ແຈ່ວປາ. ໂອ້ຍ ຈັກແຊບສ່ຳໃດເນາະ. ຫວີນີ້ກະຖືໄວ້ເລີຍ ປາດຜົມ ເພື່ອຫວີຜົມບໍ່? ຫວີຜົມກ່ອນກິນແໝ. ນ້ຳປາເນາະ ໃສ່ກະບໍ່ຫຼາຍ. ຫວີຜົມກ່ອນ. ໂອ້ຍ ຫຼໍ່ເລີຍແຫຼະ. ນີ້ ຈິ້ມ. ໂອ້ຍ ແຊບ. ໄວ້ແຫ່ນຳຫຼັງ. ຢາກເຜັດໆເນາະ ແຈ່ວນີ້ກະເຜັດໜ້ອຍ. ຊິແຫ່ໃຫ້ເບິ່ງນະ. ແຕ່ກ່ອນນີ້ກະຍ່າງນຳລະ ແຕ່ກ່ອນ ໄກ່ນີ້ກະຄັນແໝ ຈົນໄດ້ເຂົ້າໝໍ້ໄກ່ນີ້ ບໍ່ເຫິງ ນີ້. ໃຜມາເບິ່ງຄລິບນີ້ເນາະ ຄັນບໍ່ຢາກກັບບໍ່ກືນນ້ຳລາຍນີ້ ຄວນພິຈາລະນາຕົວເອງໃໝ່ເນາະ ວ່າມັນແຊບສ່ຳໃດ. ໄກ່ນີ້ກະຫຼາຍ. ລົບກວນຈົນມັນເຂົ້າໝໍ້. ໂອ້ ຫວີນີ້ກະຈັບ. ແຊບດີເນາະ ກົ້ນມັນຫວານ ຫວານກົ້ນ. ເພຍ ມັນຊິລຽກ ແກ່ນໝາກມ່ວງເນາະ. ນີ້ໝາກມ່ວງຫົວຊ້າງເນາະ ໄປເອົາແຕ່ເຊົ້າ ນີ້ ມັນມືດລະ ເອົາຢູ່ຕະຫຼາດອະ. ເອົາແຕ່ເຊົ້ານີ້ນະ ເອົາຢູ່ກົກນີ້ນະ ບໍ່ໄດ້ເຮັດແຕ່ເຊົ້ານີ້ ຄັບ ມາໂຮງຮຽນມາເຮັດນະ ກະກິນເລີຍເນາະ. ໂອ້ຍ ເບຍເບິດລະ. ມີຜົມເລີຍ. ໂອ້ຍ ແກ່ນມັນແກ່ນຄັກອີ່ຫຼີເນາະ. ໂອ້ ພີ່ນ້ອງກະບໍ່ຢາກກະຄວນຄຶດເດ້ເນາະ ນ້ຳລາຍເຮັດນ້ຳລາຍແຕກອີ່ຫຼີເດ້. ອ້າຍ ເລີ່ມເຜັດລະ. ແຕ່ກ່ອນນີ້ກະຢາກນຳ ນ້ຳລາຍແຕກເບິດລະແຕ່ກ່ອນ. ປ່ຽນແກ່ນໃໝ່ ແກ່ນເກົ່າມັນແຫ່ນບໍ່ໄດ້. ນີ້ເດ້ ຫຍາບໂພດ. ເອົາ ຢາບໄໝ? ລອງຊະແມ. ບໍ່ ດຽວມັນຊິຄືໝາເກີນໄປ. ວ້າ ເຜັດແລ້ວ. ຖ້າເບິ່ງຄລິບນີ້ຢ່າລືມກົດໄລເນາະ ພີ່ນ້ອງເນາະ. ຢ່າລືມກົດຕິດຕາມ ກົດຊັບສະໄຄຣບ໌ ກົດໄລໃນຄລິບນີ້. ກິນເຜັດຫຼາຍ ສອງຄລິບລະ ກິນເຜັດ ເພື່ອຊິໄດ້ເຫັນຄລິບໃໝ່ເນາະ. ຄລິບນີ້ບໍ່ເຜັດປານໃດ ຄລິບນີ້. ບໍ່ມີຫຍັງເນາະ ກະໝາກມ່ວງຫົວຊ້າງເນາະ ກັບແຈ່ວໜຽວໆໃສ່ນ້ຳປາເນາະ. ເບຍ. ຄຳສຸດທ້າຍເນາະ ພີ່ນ້ອງເນາະ. ຄຳບັກໃຫຍ່ເລີຍ. ອີ່ມແລ້ວເນາະ. ຢ່າລືມກົດໄລກົດແຊເນາະ ພີ່ນ້ອງເນາະ. ແລ້ວມື້ນີ້ກໍມີແຕ່ເທົ່ານີ້ລະ ກິນບໍ່ໄຫວແລ້ວ. ຄລິບນີ້ກະບໍ່ຫຼາຍເນາະ ກິນບໍ່ຫຼາຍ. ຄລິບນີ້ກໍຂໍຕົວລາໄປກ່ອນເດີ ບາຍບາຍ.